ຢ້ຽມເບິ່ງໄກ່ກ່ອນ. ຮະ ມັນຄືເປັນແນວນີ້ບາດນີ້? ໂອ້ຍ ຕາຍແລ້ວພີ່ນ້ອງເອີຍ ໄກ່ໂຕນີ້ຮະ ມັນເປັນຫຍັງຕາຍບາດນີ້? ໄກ່ໂຕກ້ອຍດີ ກະຕາກດີນັ້ນແຫຼະພີ່ນ້ອງ. ອໍ ໂທ້ ເຮັດແນວໃດຈັ່ງຕາຍບາດນີ້ນະ ເສຍດາຍເດ້. ໂອ້ຍ ໄກ່ໂຕແພງຊ້ຳ. ຕາຍແລ້ວ ໄກ່ໂຕມັນກ້ອຍດີ ກະຕາກດີ ມັນເປັນແນວນີ້ໄດ້ແນວໃດວະ? ໂອ້ຍ ມັນຄືຕາຍວະ? ສາເຫດມັນເປັນຫຍັງນີ້? ໂອ້ ສົງໄສມັນເຈັບທ້ອງນີ້ພີ່ນ້ອງ ຂີ້ຂາວ ໄກ່ເປັນຂີ້ຂາວພີ່ນ້ອງເອີຍນະ. ມື້ວານນີ້ຍັງດີໆຢູ່ເລີຍ ຍັງໄລ່ຢອກກັບ ຍັງໄລ່ທັບກັບໂຕຜູ້ ໂຕຜູ້ໄລ່ທັບຢູ່ ມື້ວານນີ້ຮະ. ມື້ນີ້ຕາຍຄົນລໍ. ໂອ້ຍ ເກືອເຂົ້າກໍຍັງຫັນຢູ່ປຶ້ນໆຢູ່ມື້ວານນີ້ຮະ ມັນກະກຳລັງໄຂ່ຢູ່ ໄຂ່ຫຼາຍໜ່ວຍຢູ່ ແຕ່ວ່າມັນເປັນໄຂ່ໜັງພີ່ນ້ອງເອີຍ. ເພິ່ງຈະເປັນໄຂ່ແກ້ວໄດ້ໜ່ວຍດຽວນະ. ມື້ນີ້ຕາຍຈ້ອຍ ຕາຍປະຈ້ອຍ. ໂອ້ຍ ສະເພາະມັນຊິງຽບໆເນາະ ມື້ນີ້ນະເນາະ ເສຍດາຍເດ້. ສະເພາະມັນຈະງຽບສະໝ້ອຍຢູ່ແຫຼະນີ້ນະ. ຫຼຸບແລ້ວບາດນີ້ຊະ ບໍ່ຈັກຊິເຮັດແນວໃດແລ້ວເນາະ. ໄກ່ງາມຈຸບເຈືອ. ໂອ້ຍ ຕາຍຊ້ຳ ເສຍດາຍເດ້ນະ. ໂອ້ຍ ໄກ່ດີໆ ມັນຄືຢູ່ນຳບໍ່ໄດ້ເຫິງວະ. ແລ້ວບາດນີ້ ອີກດົນລະຊິໄດ້ນີ້ ອີກດົນລະຊິໄດ້ໄກ່ແບບນີ້ຫະ. ເຮັດແນວໃດວະ? ມັນຄືຕາຍວະ? ຕາຍໄດ້ແນວໃດ? ເສຍດາຍຢ່າງແຮງເລີຍ. ໄຂ່ເຮົາກໍໄດ້ໜ່ວຍໜຶ່ງ ເວົ້າວ່າ ໄຂ່ແຫຼະວ່າ ນີ້ ໄຂ່ກໍໜ່ວຍນ້ອຍໆ. ເຮັດແນວໃດບາດນີ້ກັບໄຂ່ມັນນີ້? ເສຍດາຍເດ້ນະ. ໄຂ່ກໍ ແມ່ມັນຕາຍປະກ່ອນແຫຼະ. ສົງໄສຊິໄດ້ຖືໄປໃຫ້ໄກ່ໂຕອື່ນຟັກແລ້ວນີ້. ໂອ້ຍ ແລ້ວບາດນີ້ນະພີ່ນ້ອງ ໄຂ່ໜ່ວຍດຽວກໍຫຼໍ່ຢູ່ ບໍ່ຊ້ຳຮອດໄຂ່ໄກ່ປ່າຊ້ຳໃຫຍ່ນີ້. ຕາຍແລ້ວ ກະຕາກດີຄືຫຍັງນີ້ແດ່ ໄກ່ໂຕນີ້ນະ. ກະຕາກ ກະຕາກ ກ້ອຍກໍກ້ອຍ ກ້ອຍ ກ້ອຍ. ເສຍຫາຍເດ້. ບໍ່ຈັກແນວເຮັດແລ້ວບາດນີ້ ຄືເປັນແນວນີ້ວະ? ເສຍດາຍເດ້.